Hello guys ສະບາຍດີ. ສຳລັບຄລິບນີ້ເຮົາຊິມາແນະນຳວິທີການຝາກເງິນທາງໂທລະສັບ. ອັນດັບແລກໃຫ້ເຮົາກົດເຂົ້າໄປທີ່ຫຼັງບ້ານທີ່ເປັນໂບຣກເກີທີ່ເຮົາສະໝັກໄວ້ແລ້ວເນາະ ເພື່ອທີ່ຈະເຮັດທຸລະກຳ. ເຂົ້າມາໜ້ານີ້ປຶບ ໃຫ້ເຮົາກົດມາທີ່ສາມຂີດເນາະ ສາມຂີດຕົວນີ້ ກົດເຂົ້າໄປ. ຫຼັງຈາກກົດມາປຶບ ໃຫ້ເຮົາກົດມາທີ່ຄຳວ່າ Finance ຂັ້ນຕອນງ່າຍໆ ງ່າຍໆເນາະ ກົດເຂົ້າໄປ. ແລ້ວຂັ້ນຕອນຕໍ່ມາກໍຄືກົດຄຳວ່າ Deposit ຄັນເປັນພາສາໄທກໍຈະເປັນແປວ່າຝາກເງິນເນາະ ກົດເຂົ້າໄປເລີຍ. ໂອເຄ ຫຼັງຈາກເຮົາກົດມາແລ້ວເນາະ ມັນກໍຈະເຂົ້າມາໜ້ານີ້. ໃຫ້ສັງເກດເບິ່ງວ່າທຸກຢ່າງຈະເປັນຮູບທຸງລາວເນາະ ກໍຄືເຮົາຈະຝາກເປັນເງິນກີບ. ຂັ້ນຕອນຕໍ່ມາເນາະ ໃຫ້ເຮົາກອກຕົວເລກໃສ່ໃນຈຸດນີ້ທີ່ເປັນເລກດອນລາ. ຢ່າງເຊັ່ນວ່າເຮົາຈະຝາກເງິນຢູ່ທີ່ປະມານ 100 ຫຼຽນ ເຮົາພິມໄປເລີຍ 100 ເນາະ ແລ້ວມັນຈະແປເປັນເງິນກີບໃຫ້ເຮົາຢູ່ລຸ່ມນີ້ ເຊິ່ງວ່າເປັນຈຳນວນທີ່ເຮົາຄວນຈະຕ້ອງໂອນເນາະ ກໍຄື 2,245,631 ກີບເນາະ ຕ້ອງໃສ່ໃຫ້ຄົບຈຳນວນເນາະ. ໂອເຄ ຂັ້ນຕອນຕໍ່ມາກໍຄື ຫຼັງຈາກນັ້ນເຮົາຮູ້ແລ້ວຈຳນວນທີ່ເຮົາຈະໂອນເນາະ ຄືເທົ່າໃດ. ຫຼັງຈາກນັ້ນໃຫ້ເຮົາມາໂອນຜ່ານ QR ຕົວນີ້ເນາະ ສະແກນ QR ແລ້ວໂອນຕາມຈຳນວນທີ່ເຮົາເລືອກໄວ້ນີ້ເນາະ ຕົວນີ້. ຫຼັງຈາກໂອນແລ້ວປຶບ ໃຫ້ເຮົາແຄປໜ້າຈໍ ແລ້ວມາກົດຄຳວ່າເລືອກໄຟລ໌ເນາະ ເພື່ອທີ່ຈະເອົາສະລິບການໂອນນັ້ນເຂົ້າໄປໃນໄຟລ໌ນີ້. ຢ່າງເຊັ່ນ ເຮົາເລືອກເຂົ້າໄປປຶບ ຫຼັງຈາກເຮົາເລືອກປຶບ ມັນຈະໂຊຂຶ້ນຢູ່ຕົງນີ້ເລີຍເນາະ ສະລິບການໂອນ. ແລ້ວຫຼັງຈາກນັ້ນຂັ້ນຕອນສຸດທ້າຍເນາະ ກໍຄືໃຫ້ເຮົາມາກົດຄຳວ່າ Deposit Now ກົດຕົວນີ້ກໍຖືວ່າເປັນອັນສຳເລັດເສັດສິ້ນເນາະ ສຳລັບວິທີການຝາກເງິນ. ແລ້ວເຮົາຈະຮູ້ວ່າເງິນເຂົ້າ ຫຼື ທຸລະກຳເຮົາຖືກແຄນເຊິນຈັ່ງໃດເນາະ ມັນຈະແຈ້ງເຕືອນຢູ່ຂ້າງລຸ່ມນີ້ເນາະ ໃຫ້ເຮົາເລື່ອນມາເບິ່ງນີ້. ຖ້າຫາກວ່າທຸລະກຳເຮົາຖືກແຄນເຊິນ ມັນຈະຂຽນເປັນໜັງສືສີແດງ ຂຽນວ່າແຄນເຊິນ. ແຄນເຊິນເພາະຫຍັງເນາະ? ບໍ່ແນບສະລິບ ຫຼື ຫຍັງຕ່າງໆທີ່ມີການຜິດພາດເນາະ. ຫຼັງຈາກນັ້ນ ຖ້າຫາກວ່າມັນຖືກແຄນເຊິນປຶບ ໃຫ້ເຮົາສາມາດເຮັດທຸລະກຳແບບນີ້ໄດ້ອີກເທື່ອໜຶ່ງເລີຍເນາະ. ເຮົາສາມາດເຮັດຊ້ຳໄດ້ອີກ ຈົນກວ່າເງິນເຮົາຈະເຂົ້າເນາະ. ໂອເຄ ຂອບໃຈ ສະບາຍດີ.